ເຮົານີ້ຄືແຮງງານລາວມາເຮັດງານຢູ່ໄທເນາະ ເປົ້າໝາຍຂອງເຮົາກໍຄື 5 ເດືອນແລກໃຫ້ເກັບເງິນໄດ້ 100,000 ບາດ ແຕ່ເຮົາທະລຸ 100,000 ຕັ້ງແຕ່ເດືອນທີ 4 ແລ້ວ. ສາວຫຼ້າຊິບໍ່ກຳນົດເງິນເກັບ ແຕ່ສາວຫຼ້າຊິກຳນົດເງິນໃຊ້ເນາະພີ່ນ້ອງ. ເງິນເກັບນີ້ຫາໄດ້ຫຼາຍປານໃດແຮ່ງດີ ແຕ່ວ່າເງິນໃຊ້ນີ້ສາວຫຼ້າຊິກຳນົດໃຫ້ຢູ່ໃນເດືອນລະ 13,000 ບາດ ບໍ່ເກີນນີ້. ກໍເລີຍເຮັດໃຫ້ສາວຫຼ້າສາມາດເກັບເງິນໄດ້ ແລ້ວກໍມາສ້າງຊີວິດໄດ້ຢູ່ທີ່ປະເທດລາວເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນເຊົ້າ ສາວຫຼ້າກໍເພິ່ງຊິອາບນ້ຳອາບໃນເສັດເນາະ ອາບນ້ຳສະຫົວເດ້ມື້ນີ້ນະ. ມື້ວານນີ້ກະບໍ່ໄດ້ສະ ມື້ວານນີ້ກໍຄັນຫົວເບິດມື້ເນາະ ມື້ນີ້ກໍເລີຍສະຫົວຊະ ແຕ່ເຊົ້າໆເລີຍ. ເຮັດຂອງຢູ່ຂອງກິນເສັດແລ້ວກະມານັ່ງຖ່າຍຄລິບເນາະ. ມື້ນີ້ກໍໄດ້ເມນູທອດປາທູໃຫ້ພໍ່ແພັດຕີ້ເນາະ ສ່ວນຄົນນ້ອຍກັບເອື້ອຍກະເຮັດເຂົ້າຜັດໃຫ້ກິນເນາະພີ່ນ້ອງ. ສ່ວນສາວຫຼ້ານີ້ ຊ່ວງນີ້ຢູ່ໃນຊ່ວງທີ່ລົດນ້ຳໜັກ ຄວບຄຸມນ້ຳໜັກຢູ່. ເຫັນພີ່ນ້ອງ FC ຫຼາຍຄົນເພິ່ນບອກວ່າ ໂອ້ ສາວຫຼ້າ ຊ່ວງນີ້ຄືມີນ້ຳມີນວນແທ້ວ່າຊັ້ນ ຢ່າຕາມໃຈປາກຫຼາຍເດີ ດຽວມັນຂຶ້ນມາແລ້ວຊິຢູ່ລຳບາກວ່າຊັ້ນ. ແມ່ນແຫຼະພີ່ນ້ອງ ສາວຫຼ້າກະມີຄວາມຮູ້ສຶກແບບນັ້ນຫັ້ນນະ ນ້ຳໜັກຂຶ້ນມາ 3-4 ກິໂລ ໂອ້ໂຫ ອຶດອັດຊະເຫຼືອເກີນເນາະ ບໍ່ໄດ້ແລ້ວ ຕ້ອງເອົາອອກເນາະ. ກໍເລີຍພະຍາຍາມລົດເຂົ້າ ລົດການກິນຫັ້ນນະ ຄວບຄຸມນ້ຳໜັກເນາະ ບໍ່ຮູ້ວ່າຊິໄດ້ສ່ຳໃດເນາະ. ບໍ່ຮູ້ວ່າເປັນຫຍັງຊ່ວງນີ້ນ້ຳໜັກຂຶ້ນດີດີນະ ການຢູ່ການກິນກໍຄືຈັ່ງບໍ່ໄດ້ກິນອີ່ຫຍັງຜິດປົກກະຕິເນາະພີ່ນ້ອງ. ຫຼືວ່າອາດຊິເປັນຍ້ອນວ່າສາວຫຼ້າອາຍຸຫຼາຍຂຶ້ນ ນ້ຳໜັກກໍເລີຍພຸ້ງເນາະ. ແຕ່ກ່ອນກໍບໍ່ເຄີຍອ້ວນເດ້ພີ່ນ້ອງ ນ້ຳໜັກຊິຢູ່ໃນປະມານ 43 45 ບໍ່ເກີນນີ້ເນາະ. ແຕ່ທຸກມື້ນີ້ ໂອ້ໂຫ 50 ອັບແລ້ວພີ່ນ້ອງ. ປາໂທ້ ພໍ່ແພັດຕີ້ນີ້ໃຊ້ຄຳວ່າສຸດຍອດວ່າຊັ້ນ ມາໄກລມາກວ່າຊັ້ນ. ລູກກໍບອກເລີຍວ່າ ໂອ້ຍ ແມ່ຫຼ້າຄືມາຕຸ້ຍນຸ້ຍແທ້ວ່າຊັ້ນ ແຮ່ງບັ່ນທອນຈິດໃຈ ກໍເລີຍວ່າບໍ່ໄຫວແລ້ວ ພະຍາຍາມລົດເນາະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ ມາພີ່ນ້ອງ ມາຕໍ່ກັນ. ພໍ່ໃຫຍ່ເສີດໂທມາ ເພິ່ນບອກວ່າຄືບໍ່ລົງມາບ້ານແດ່ວ່າຊັ້ນ ກໍເລີຍວ່າດຽວຈັກໜ້ອຍກໍຊິລົງໄປ ຊິລົງໄປຫາຫຼິ້ນນຳແມ່ໃຫຍ່ຫອມເນາະມື້ນີ້. ໂອເຄພີ່ນ້ອງ ມື້ນີ້ສາວຫຼ້າມີຄລິບແຮງບັນດານໃຈດີໆມານຳສະເໜີເນາະ ກ່ຽວກັບແຮງງານລາວທີ່ໄປເຮັດງານຢູ່ປະເທດໄທເນາະ. ບອກເລີຍ ປະເທດໄທເປັນທີ່ເພິ່ງທີ່ດີທີ່ສຸດຂອງຄົນລາວເນາະ. ຖ້າຫາກວ່າບໍ່ມີປະເທດໄທ ບອກເລີຍວ່າຄົນລາວຫຼາຍແສນຄົນບໍ່ຮູ້ຈະໄປເພິ່ງໃຜເນາະ. ຕ້ອງຂອບຄຸນປະເທດໄທຫຼາຍໆເດີ ທີ່ເປີດໂອກາດໃຫ້ແຮງງານລາວ ເປີດໂອກາດໃຫ້ພີ່ນ້ອງຊາວລາວໄດ້ເຂົ້າໄປຕັ້ງຕົວເນາະ ໄດ້ເຂົ້າໄປມີຊີວິດທີ່ດີຂຶ້ນເນາະພີ່ນ້ອງ. ຢ່າງເຊັ່ນຄອບຄົວສາວຫຼ້ານີ້ແຫຼະ ຖ້າຫາກບໍ່ມີປະເທດໄທ ບອກເລີຍວ່າຄືຊິບໍ່ໄດ້ມີຊີວິດທີ່ດີຂຶ້ນຮອດທຸກມື້ນີ້ເນາະ. ມີແຮງງານລາວຄູ່ໜຶ່ງເນາະພີ່ນ້ອງ ເພິ່ນກະມີເປົ້າໝາຍໃນການເກັບເງິນ ເພິ່ນບອກວ່າເຂົ້າໄປເຮັດງານຢູ່ປະເທດໄທນີ້ ບອກເລີຍ ເພິ່ນບອກວ່າຕັ້ງເປົ້າໝາຍໄວ້ພາຍໃນ 5 ເດືອນ ໃຫ້ເກັບເງິນໄດ້ 100,000 ບາດວ່າຊັ້ນ. ໂອ້ໂຫ ສຸດຍອດເນາະ ມີລະບຽບວິໄນໃນການເກັບເງິນແຮງ ແລະ ສິ່ງທີ່ສຳຄັນນະພີ່ນ້ອງ ເພິ່ນສາມາດເກັບເງິນໄດ້ກ່ອນ 5 ເດືອນ 100,000 ບາດນະ ເກັບໄດ້ພາຍໃນ 4 ເດືອນ. ໂອ້ ເກັ່ງອີ່ຫຼີເດ້ພີ່ນ້ອງ ສຸດຍອດ. ຄົນລາວນີ້ມີລະບຽບວິໄນແບບເຂັ້ມງວດຫັ້ນນະ. ເປົ້າໝາຍຢູ່ບ່ອນໃດຕັ້ງໄວ້ ຖ້າຫາກວ່າເຮົາຢາກໄປໃຫ້ເຖິງ ເຮົາກໍພະຍາຍາມອົດອອມ ປະຢັດປະຢອມເນາະ. ການເຮັດງານນີ້ບອກເລີຍວ່າເຮັດໃຫ້ເຮົາມີຊີວິດທີ່ດີຂຶ້ນເນາະ ບໍ່ອຽງງານ ບໍ່ເລືອກງານ. ສິ່ງໃດທີ່ເຮົາສາມາດຫຍິບ ແລ້ວກໍເປັນເງິນເປັນທອງໄດ້ ແລ້ວກໍຄວ້າໂອກາດນັ້ນໄວ້ເນາະ. ຄືຢ່າງຄູ່ຜົວເມຍຄູ່ນີ້ແຫຼະ ບອກເລີຍວ່າເປັນແບບຢ່າງທີ່ດີແຮງເນາະ. ສຳລັບສາວຫຼ້ານີ້ຊື່ນຊົມ ເປັນຄົນທີ່ແບບມີລະບຽບວິໄນໃນການເກັບເງິນ ວາງແຜນໃນການໃຊ້ຊີວິດແບບຢ້ຽມເລີຍເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນ ຫຼັງຈາກນັ້ນເຮົາຈັ່ງມາເວົ້າໃນມຸມຂອງສາວຫຼ້າເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຄລິບດີໆນີ້ ເພື່ອເປັນແຮງບັນດານໃຈຕໍ່ໃຫ້ກັບຄົນລຸ້ນຫຼັງ ເພື່ອເປັນແຮງບັນດານໃຈຕໍ່ໃຫ້ກັບຄົນທີ່ກຳລັງມີແພລນ ຢາກສ້າງຊີວິດ ຢາກເກັບເງິນເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນເລີຍ. ເຮົານີ້ຄືແຮງງານລາວມາເຮັດງານຢູ່ໄທເນາະ ເປົ້າໝາຍຂອງເຮົາກໍຄື 5 ເດືອນແລກໃຫ້ເກັບເງິນໄດ້ 100,000 ບາດ ແຕ່ເຮົາທະລຸ 100,000 ຕັ້ງແຕ່ເດືອນທີ 4 ແລ້ວ. 4 ຫາ 5 ເດືອນເກັບເງິນໄດ້ 100,000 ບາດ. ຫຼາຍຄອມເມັນເນາະ ກະມີຄວາມຄິດຕ່າງໆນານາ. ບາງຄົນກໍວ່າເຮົາຂີ້ໂມ້ ເກັບ ກັບໄມ່ໄດ້ຫຼອກ. ສຳລັບຄົນອື່ນບໍ່ຮູ້ເນາະ, ສຳລັບຂ້ອຍຄືເກັບໄດ້ຢູ່ແລ້ວ. ເຮົາສອງຄົນຄືບໍ່ໄດ້ໃຊ້ເງິນສຸລຸ້ຍສຸລ່າຍ. ໜຶ່ງມື້ຂອງເຮົາສອງຄົນ ບາງມື້ກໍບໍ່ໝົດຮອດ 100 ບາດ. ສຳລັບຂວັນເອງໃຊ້ເງິນກໍຄືມື້ໜຶ່ງນະ ກິນແຕ່ຄາບເຊົ້າ 10 ບາດ ຊື້ຊີ້ນແຫ້ງ. ສ່ວນຕອນທ່ຽງກໍໄດ້ນີ້ຄືເຫັນນີ້ແຫຼະ ທາງເຈົ້າໜ້າທີ່ເພິ່ນຈະໃຫ້ເຂົ້າຂວັນທຸກມື້. ຕອນທ່ຽງກໍຄືບໍ່ໄດ້ເສຍເງິນ, ແຖມຍັງຕອນແລງກໍມີກັບເຂົ້າມາອີກ, ເພິ່ນກໍໃຫ້ອີກ. ບາງຄົນກໍວ່າຂ້ອຍເຮັດງານຢູ່ໄທ 10 ປີ 5 ປີ 8 ປີ ບໍ່ມີເງິນເກັບ. ກໍແມ່ນແລ້ວເນາະ, ແນວເຈົ້າບໍ່ໄດ້ເກັບເງິນ, ເຈົ້າເກັບຢ່າງອື່ນ, ສ້າງເຮືອນ, ຊື້ດິນ, ຊື້ດອນ, ຊື້ທອງ, ຊື້ບ້ານ, ຊື້ລົດ. ອັນນັ້ນກໍຄືສິ່ງທີ່ເຈົ້າເກັບໄດ້ແລ້ວ. ເລື່ອງເງິນເກັບ ຖ້າເຮົາຢາກເກັບກໍເກັບໄດ້ຢູ່ແລ້ວເນາະ, ເກັບເດືອນລະພັນ ສອງພັນ ຫ້າຫົກຮ້ອຍ ອັນນັ້ນກໍຄືເງິນເກັບຄືກັນ. ກັບເຂົ້າຕອນແລງນີ້ກໍບໍ່ໄດ້ຊື້ຄືກັນ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄູ່ຜົວເມຍເດີພີ່ນ້ອງ, ເພິ່ນກໍສາມາດເກັບເງິນ 100,000 ບາດໄດ້ພາຍໃນ 4 ເດືອນເນາະ. ແລ້ວກະມີຫຼາຍຄົນກໍມາຄອມເມັນແລ້ວວ່າບໍ່ເຊື່ອວ່າຊັ້ນ, ຄືຊິເກັບໄດ້ຂະໜາດນີ້ ຂີ້ໂມ້ບໍ່ວ່າຊັ້ນ. ບາງຄົນກໍຢູ່ມາເປັນ 10 ປີກໍຍັງບໍ່ສາມາດເກັບເງິນໄດ້ຂະໜາດນີ້ຫັ້ນນະ. ສາວຫຼ້າກະຊິເວົ້າໃນມຸມຂອງສາວຫຼ້າເດີພີ່ນ້ອງ, ໃນມຸມທີ່ສາວຫຼ້າກະເຄີຍເຂົ້າໄປເຮັດງານຢູ່ປະເທດໄທ ແລ້ວກະເຄີຍເກັບເງິນເນາະ. ບອກເລີຍວ່າການເກັບເງິນເນີ້ຍ ມັນບໍ່ແມ່ນເລື່ອງງ່າຍ ແລ້ວກະບໍ່ແມ່ນເລື່ອງຍາກເນາະພີ່ນ້ອງ. ຖ້າຫາກວ່າຄົນຄົນນັ້ນມີກົດລະບຽບໃນການໃຊ້ຊີວິດ, ມີກົດໃນການໃຊ້ເງິນນີ້ ສາມາດເກັບເງິນໄດ້ເດ້. ຢືນຢັນຈາກຕົວຂອງສາວຫຼ້າເນາະ. ສາວຫຼ້ານີ້ເຂົ້າໄປເຮັດງານຢູ່ປະເທດໄທນີ້ເປັນເວລາ 10 ກວ່າປີເນາະ. ແລກໆ ສາວຫຼ້າກະບໍ່ໄດ້ມີຄວາມທີ່ແບບຢາກເກັບເງິນເກັບທອງເນາະ, ເພາະວ່າຕອນນັ້ນສາວຫຼ້າກະອາຍຸຍັງນ້ອຍແດ່, ອາຍຸ 17 18 ອີ່ຫຍັງປະມານນີ້, ກະບໍ່ມີຄວາມຄິດຊິເກັບເງິນຫັ້ນນະ. ພໍຜ່ານມາຢູ່ໃນອາຍຸປະມານ 19 ຫາ 20 ຫັ້ນນະ, ພໍ່ແພັດຕີ້ກະແບບເປັນຄົນທີ່ປະຢັດຢູ່ແລ້ວ, ເປັນຄົນທີ່ແບບວ່າມີແຜນໃນອະນາຄົດຢູ່ແລ້ວຫັ້ນນະ. ເພິ່ນກະພະຍາຍາມແບບບອກສາວຫຼ້າ, ສອນສາວຫຼ້າ, ສອນໄປທີລະເລັກທີລະໜ້ອຍຫັ້ນນະ. ແລ້ວກະເຮັດໃຫ້ສາວຫຼ້ານີ້ຫາມີຄວາມຄິດວ່າຢາກມີເງິນ, ຢາກມີເຮືອນ, ຢາກເກັບເງິນຫັ້ນນະ. ຖ້າຫາກວ່າເຮົາມີຄວາມຄິດຢາກໄດ້ຢາກມີຫັ້ນນະ, ບໍ່ຍາກເລີຍໃນການເກັບເງິນເນາະ. ຢ່າງເຊັ່ນສາວຫຼ້ານີ້, ສາວຫຼ້າສາມາດເກັບໄດ້ເດ້ພີ່ນ້ອງ, ຂັ້ນຕ່ຳນະ ເດືອນລະ 20,000. ອັນນີ້ຄືຂັ້ນຕ່ຳເດ້ພີ່ນ້ອງ. ຢ່າງບໍ່ໄດ້ອີ່ຫຼີ ສາວຫຼ້າເກັບໄດ້ເດືອນລະ 20,000 ເນາະ. ຖ້າຫາກວ່າງານຕຸມໆ ງານມີໃນເດືອນນັ້ນນະ, ສາວຫຼ້າສາມາດເກັບໄດ້ສູງສຸດເດືອນລະ 27,000 ບາດເນາະ. ອັນນີ້ຄືຫັກຄ່າໃຊ້ຈ່າຍຈິປະຖະເບິດລະເດ້. ໃນລະຫວ່າງການເຮັດງານນະພີ່ນ້ອງ, ສາວຫຼ້າກະຊິມີຄ່າໃຊ້ຈ່າຍເດືອນລະ 13,000 ບາດເນາະ. ມີຄ່າສົ່ງໃຫ້ພໍ່ໃຫ້ແມ່ນີ້ຫາເດືອນລະ 5,000 ບາດ. ແລ້ວກະສາວຫຼ້າໃຊ້ເອງ, ສາວຫຼ້າຊິກຳນົດເລີຍວ່າເດືອນໜຶ່ງສາວຫຼ້າຊິໃຊ້ບໍ່ໃຫ້ເກີນເດືອນໜຶ່ງ 7 ເຖິງ 8,000 ບາດເນາະ. ອັນນີ້ກະຄືການໃຊ້ຂອງສາວຫຼ້າ ແລະ ທີ່ເຫຼືອນະກະຄືເປັນເງິນເກັບ. ສາວຫຼ້າຊິບໍ່ກຳນົດເງິນເກັບ, ແຕ່ສາວຫຼ້າຊິກຳນົດເງິນໃຊ້ເນາະພີ່ນ້ອງ. ເງິນເກັບນີ້ຫາໄດ້ຫຼາຍປານໃດແຮ່ງດີ, ແຕ່ວ່າເງິນໃຊ້ນີ້ສາວຫຼ້າຊິກຳນົດໃຫ້ຢູ່ໃນເດືອນລະ 13,000 ບາດ, ບໍ່ເກີນນີ້. ກໍເລີຍເຮັດໃຫ້ສາວຫຼ້າສາມາດເກັບເງິນໄດ້ ແລ້ວກໍມາສ້າງຊີວິດໄດ້ຢູ່ທີ່ປະເທດລາວເນາະ. ອັນນີ້ກໍຢືນຢັນຈາກຕົວສາວຫຼ້າເອງທີ່ສາມາດເກັບເງິນໄດ້ ແລ້ວກໍມາສ້າງຊີວິດໄດ້ແບບດີຂຶ້ນຈາກເມື່ອກ່ອນ. ບໍ່ເຖິງຂັ້ນວ່າລ່ຳລວຍເນາະ, ແຕ່ກໍສາມາດແບບວ່າມີຊີວິດທີ່ດີຂຶ້ນຈາກເມື່ອກ່ອນນີ້ຫຼາຍເທົ່າເນາະພີ່ນ້ອງ, ຈາກການໄປເຮັດງານຢູ່ປະເທດໄທເດ້. ຄືຢ່າງຄູ່ຜົວເມຍຄູ່ນີ້ ສາວຫຼ້າເຖິງເຊື່ອວ່າເຂົາເຈົ້າມີລະບຽບວິໄນໃນການໃຊ້ເງິນ, ມີເປົ້າໝາຍໃນການໃຊ້ຊີວິດ, ປັກທຸງໄວ້ ແລ້ວກໍພະຍາຍາມຄວ້າເດີນໄປໃຫ້ຮອດເປົ້າໝາຍນັ້ນຫັ້ນນະ. ສາວຫຼ້າເຊື່ອວ່າສອງຜົວເມຍນີ້ ອີກບໍ່ດົນກໍສາມາດຫອບເງິນບາດກັບມາສ້າງຊີວິດຢູ່ທີ່ປະເທດລາວໄດ້ແບບໝັ້ນຄົງເນາະ, ຈາກການມີລະບຽບວິໄນຂອງເຂົາເຈົ້າເອງເນາະ. ປະຕິເສດບໍ່ໄດ້ເດ້ພີ່ນ້ອງ, ການທີ່ເຂົ້າໄປເຮັດງານຢູ່ປະເທດໄທນີ້ກະ ຄົນລາວນີ້ຫາຫຼາຍແສນຄົນເນາະ, ແລະ ຊິຟັນທົງວ່າທຸກຄົນນະເກັບເງິນໄດ້ ສ້າງຊີວິດໄດ້ທຸກຄົນກະເປັນໄປບໍ່ໄດ້ເນາະ. ຫຼາຍຄົນກະຕິດຫຼິ້ນຕິດກິນ, ບໍ່ມີເປົ້າໝາຍ ກະໃຊ້ຊີວິດແບບເລື້ອຍໆເຊື່ອຍໆເນາະ. ໄປຢູ່ 10 ກວ່າປີ 20 ກວ່າປີ ກໍບໍ່ສາມາດຕັ້ງຕົວໄດ້ກໍມີເນາະ. ແຕ່ສາວຫຼ້າເຊື່ອເຫຼືອເກີນວ່າ ຈຳນວນຫຼາຍແຮງທີ່ສາມາດຕັ້ງຕົວໄດ້ຈາກການໄປເຮັດງານຢູ່ປະເທດໄທ ເພາະວ່າເຂົາເຈົ້າມີເປົ້າໝາຍທີ່ຊັດເຈນ ຄືຢ່າງຄອບຄົວສາວຫຼ້ານີ້ແຫຼະ ທຸກໆຄົນໄປປະເທດໄທແຕ່ລະປີຕ້ອງມີແນວໄດ້ ຕ້ອງມີເງິນເກັບເນາະ ເພາະວ່າເຮົາມີເປົ້າໝາຍທີ່ຊັດເຈນເນາະ ກໍຄືມີບ້ານມີເຮືອນ ມີຊີວິດທີ່ດີຂຶ້ນນັ້ນເອງເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຕ້ອງຂອບຄຸນປະເທດໄທ ແລ້ວກໍຂອບຄຸນພີ່ນ້ອງຊາວໄທຫຼາຍໆເດີ ທີ່ໃຫ້ໂອກາດຄົນລາວ ໃຫ້ໂອກາດພີ່ນ້ອງຊາວລາວໄດ້ໄປທຳມາຫາກິນ ແລ້ວກະຫອບເງິນບາດໄທມາສ້າງຊີວິດທີ່ດີຂຶ້ນຢູ່ປະເທດລາວເນາະ. ຖ້າຫາກບໍ່ມີປະເທດໄທ ບອກເລີຍບໍ່ຮູ້ຊິຫັນໜ້າໄປເພິ່ງໃຜເນາະ. ໃຊ້ຄຳວ່າສຳນຶກບຸນຄຸນມາໂດຍຕະຫຼອດສຳລັບປະເທດໄທ ແລ້ວກະຄິດຮອດປະເທດໄທມາໂດຍຕະຫຼອດ ຄິດຮອດປະເທດໄທມາໂດຍຕະຫຼອດ ເພາະວ່າປະເທດໄທຄືບ້ານຫຼັງທີສອງທີ່ອົບອຸ່ນທີ່ສຸດ ຄືບ້ານຫຼັງທີສອງທີ່ໃຫ້ໂອກາດພີ່ນ້ອງຊາວລາວມາໂດຍຕະຫຼອດເນາະ. ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.